ຂ້ອຍຢາກບອກວ່າສັງຄົມຝັ່ງໄທກັບຝັ່ງລາວຕ່າງກັນປານຟ້າກັບດິນ. ຢ່າງເຊັ່ນ ສາວຫຼ້ານີ້ສັງເກດດ້ວຍຕົວເຈົ້າຂອງເນາະ ເອື້ອຍສາວຫຼ້ານີ້ເພິ່ນເປັນເອື້ອຍກົກເນາະພີ່ນ້ອງ ເພິ່ນກະຄ່ອນຂ້າງຊິແຕ່ງຕົວເດ້ພີ່ນ້ອງ ເພາະເອື້ອຍສາວຫຼ້າເປັນຄົນທີ່ແບບວ່າເຈົ້າສຳອາງເນາະ ເປັນຄົນທີ່ຮັກສວຍຮັກງາມຫັ້ນນະພີ່ນ້ອງ. ເພິ່ນກະຊິແບບແຕ່ງຕົວຕາມແຟຊັ່ນຫັ້ນແຫຼະພີ່ນ້ອງ. ເວລາເພິ່ນໄປຕະຫຼາດອີ່ຫຍັງປະມານນີ້ ກະຊິມີຄົນມອງເດ້ພີ່ນ້ອງ ຊິມີຄົນແນມຫັ້ນນະພີ່ນ້ອງ ແນມແບບວ່າ ແນມຕັ້ງແຕ່ເທິງຮອດລຸ່ມ ແນມຕັ້ງແຕ່ລຸ່ມຮອດເທິງຫັ້ນນະພີ່ນ້ອງ. ແບບຄົນບ້ານເຮົາຫັ້ນນະ ໃຊ້ຄຳວ່າບໍ່ມີມາລະຍາດເດ້ ໃນການແບບມອງຄົນອື່ນ ແນມຄົນອື່ນຫັ້ນນະພີ່ນ້ອງ ແນມແບບສາຍຕາຢຽດໆຫັ້ນນະພີ່ນ້ອງ ແບບວ່າເຮົາອ່ານໃຈເຂົາ ປະມານວ່າ ໂອ້ຍ ເປັນຫຍັງຄືຕ້ອງແຕ່ງຕົວແບບນີ້ ເປັນຫຍັງຄືຕ້ອງກ້າແຕ່ງຕົວແບບນີ້ຫັ້ນນະພີ່ນ້ອງ. ເຂົາເຈົ້າຊິຄິດປະມານນີ້ໃນຄວາມຄິດຂອງເຂົາເຈົ້ານະ ແຕ່ເຂົາເຈົ້າບໍ່ໄດ້ເວົ້າອອກມາເນາະ ແຕ່ມັນອອກມາທາງສາຍຕາ ທາງສີໜ້າເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ ຖ່າຍຄລິບຢູ່ໂຊຟາຄືເກົ່າເນາະພີ່ນ້ອງເນາະ. ຄົນນ້ອຍກັບປ້າກໍນອນຖ້າຢູ່ເຮືອນຄົວເນາະພີ່ນ້ອງ ສ່ວນສາວຫຼ້າກໍເລີຍຖືໂອກາດມານັ່ງຖ່າຍຄລິບເນາະພີ່ນ້ອງເນາະ. ສະບາຍດີຕອນ 11 ໂມງເດີພີ່ນ້ອງ ໃກ້ຊິທ່ຽງແລ້ວ ພີ່ນ້ອງ FC ໄດ້ຫຍັງເນາະກິນເຂົ້າທ່ຽງ? ສ່ວນສາວຫຼ້າມື້ນີ້ໄດ້ເມນູແກງປາກົດໃສ່ໃບຫົວຫອມເນາະພີ່ນ້ອງເນາະ ໃສ່ໃບຕົ້ນຫອມຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ໄດ້ກິນເມນູນີ້ແບບໃຊ້ຄຳວ່າດົນລະເດ້ພີ່ນ້ອງ ສ່ວນຫຼາຍກໍຊິກິນແກງໜໍ່ໄມ້ ກິນຕຳບັກຫຸ່ງ ທອດປາ ທອດໄຂ່ ຫຼືວ່າທອດໝູ ອີ່ຫຍັງປະມານນີ້ເນາະ. ສ່ວນແກງປາ ເມນູແກງປານີ້ບໍ່ຄ່ອຍໄດ້ກິນເນາະພີ່ນ້ອງ. ມື້ນີ້ກໍເລີຍມີໄອເດຍວ່າຢາກແກງປາກົດໃສ່ໃບຜັກບົ່ວເນາະພີ່ນ້ອງເນາະ. ເພາະແພັດຕີ້ເພິ່ນກໍໄປເຮັດວຽກເນາະພີ່ນ້ອງ ສາວຫຼ້າກໍເລີຍຊິເຮັດເມນູນີ້ຖ້າເພິ່ນເນາະພີ່ນ້ອງເນາະ. ບັນຍາກາດບ້ານສາວຫຼ້າກໍຮ້ອນອົບເອົ້າຄືເກົ່າເນາະພີ່ນ້ອງ. ບັນຍາກາດນີ້ກໍບອກເລີຍວ່າ ໂອ້ຍ ແສນທີ່ຢູ່ລຳບາກເນາະພີ່ນ້ອງ. ຊ່ວງຮ້ອນກໍຮ້ອນພີ່ນ້ອງຈ໋າ ຊ່ວງຝົນກໍຝົນເນາະ. ກໍບໍ່ວ່າກັນແຫຼະພີ່ນ້ອງ ຍາມຝົນກໍມີຈົ່ມມີວ່າ ຍາມຮ້ອນກໍມີຈົ່ມມີວ່າ ຕາມປະສາຂອງມະນຸດເນາະພີ່ນ້ອງເນາະ. ເວລາຝົນບໍ່ຕົກນີ້ກໍຄ່ອນຂ້າງຊິຈົ່ມຫາຝົນ ດຽວປານໃດຝົນຊິຕົກຈັ່ງຊິໄດ້ເຢັນຊຸ່ມຊ່ຳ ຫຍັງປະມານນີ້. ເວລາຝົນຕົກບ່ອຍ ເວລາຝົນຕົກດຸກໍຊິຈົ່ມໃຫ້ຝົນເດ້ ໂອ້ຍ ຕົກມາຫຍັງເດ້ ກະເດຍກະດໍ ເຮັດຫັ້ນເຮັດນີ້ກໍບໍ່ໄດ້ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວຂອງໜຸ່ມລາວຄົນໜຶ່ງມາເວົ້າໃຫ້ພີ່ນ້ອງຟັງເນາະ. ສາວຫຼ້າເຫັນຄລິບນີ້ ສາວຫຼ້າກໍເລີຍຢາກນຳສະເໜີຕໍ່ເນາະພີ່ນ້ອງ ຢາກໃຫ້ຮູ້ວ່າຢູ່ປະເທດລາວກໍຍັງມີມຸມນີ້ອີກຫຼາຍຫັ້ນນະພີ່ນ້ອງ. ໃຊ້ຄຳວ່າຍຸກນີ້ສະໄໝນີ້ຫັ້ນນະພີ່ນ້ອງ ຄົນເຮົາກໍປ່ຽນແປງໄປຕາມຍຸກຕາມສະໄໝເນາະພີ່ນ້ອງ ດ້ານຄວາມຄິດເຮົາກໍຊິປ່ຽນໄປຕາມຫັ້ນນະພີ່ນ້ອງ. ແຕ່ກໍໃຊ້ບໍ່ໄດ້ຢູ່ທີ່ປະເທດລາວເດ້ພີ່ນ້ອງ ບາງພື້ນທີ່ເດີພີ່ນ້ອງ ສາວຫຼ້າບໍ່ໄດ້ເໝົາລວມເນາະພີ່ນ້ອງເນາະ. ບາງພື້ນທີ່ຄົນເຖົ້າຄົນແກ່ ຄົນຢູ່ໃນໝູ່ບ້ານນັ້ນໆຫັ້ນນະ ເຂົາເຈົ້າບໍ່ປ່ຽນຕາມຍຸກຕາມສະໄໝເນາະ ເຂົາເຈົ້າຍັງຊິແບບວ່າຫົວໂບລານອີ່ຫຍັງປະມານນີ້ ຍັງຄິດແບບເດີມໆເນາະ. ຢ່າງເຊັ່ນການແຕ່ງຕົວນີ້ແຫຼະພີ່ນ້ອງ ຄືຢ່າງເດັກນ້ອຍລາວສະໄໝນີ້ ຄົນລາວສະໄໝນີ້ນະພີ່ນ້ອງ ເຂົາເຈົ້າອອກຈາກບ້ານເນາະ ໄປຫາເຮັດງານຢູ່ບ້ານອື່ນອີ່ຫຍັງປະມານນີ້ ຢ່າງເຊັ່ນປະເທດໄທນີ້ແຫຼະ ເຂົາເຈົ້າກໍໄປເຫັນຄວາມຈະເລີນຂອງປະເທດໄທ ເຂົາເຈົ້າກໍໄປເຫັນຄວາມທັນສະໄໝຂອງປະເທດໄທນະພີ່ນ້ອງ ບໍ່ວ່າຊິເປັນການໃຊ້ຊີວິດ ບໍ່ວ່າຊິເປັນການແຕ່ງຕົວອີ່ຫຍັງປະມານນີ້ ເຂົາເຈົ້າເປີດເຜີຍເນາະ. ຢູ່ຝັ່ງໄທເຂົາເຈົ້າໃຊ້ຄຳວ່າ ເຂົາເຈົ້າເປີດເຜີຍ ເຂົາເຈົ້າໃຫ້ອິດສະຫຼະໃນດ້ານຄວາມຄິດ ດ້ານແຕ່ງຕົວອີ່ຫຍັງກໍຕາມນະພີ່ນ້ອງ ເຂົາເຈົ້າຊິບໍ່ມີກອບເນາະ. ເວລາກັບມາລາວອີ່ຫຍັງປະມານນີ້ເນາະ ກະຊິ ເວລາເຮົາແຕ່ງຕົວແປກໆເຂົ້າບ້ານຫັ້ນນະ ກະຊິມີຄົນເຖົ້າຄົນແກ່ ຄົນໃນໝູ່ບ້ານກະຊິມັກມອງ ມັກແນມ ແນມຕັ້ງແຕ່ເທົ້າຢັນຫົວ ແນມຕັ້ງແຕ່ຫົວຢັນເທົ້າກໍວ່າໄດ້ເນາະພີ່ນ້ອງ. ອັນນີ້ກໍຄືເປັນບາງໝູ່ບ້ານ ບາງພື້ນທີ່ເນາະ ສາວຫຼ້າບໍ່ໄດ້ເໝົາລວມເນາະ. ໃຊ້ຄຳວ່າຄົນລາວສະໄໝນີ້ເຂົາເຈົ້າກໍເປີດໂລກກວ້າງກໍຫຼາຍຫັ້ນນະພີ່ນ້ອງ ໃຊ້ຄຳວ່າຫຼາຍເລີຍແຫຼະ ທີ່ເຂົາເຈົ້າພ້ອມຊິຮຽນຮູ້ໄປກັບໂລກຫັ້ນນະພີ່ນ້ອງ ພ້ອມທີ່ທັນສະໄໝໄປກັບປະເທດອື່ນໆເນາະ. ແຕ່ກໍມີບາງພື້ນທີ່ຫັ້ນແຫຼະ ບາງໝູ່ບ້ານຫັ້ນແຫຼະ ທີ່ຍັງບໍ່ທັນໄດ້ເປີດ ຍັງຢູ່ກັບອະດີດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບໜຸ່ມລາວກ່ອນວ່າເພິ່ນຊິເວົ້າແບບໃດເນາະ ວ່າກ່ຽວກັບຄົນໃນໝູ່ບ້ານຂອງເພິ່ນນະ ໃນມຸມມອງຂອງຄົນໃນໝູ່ບ້ານ ທີ່ມອງຄົນທີ່ແບບພັດທະນາຕົວເອງຫັ້ນນະພີ່ນ້ອງ ໃນດ້ານຄວາມຄິດ ດ້ານການແຕ່ງຕົວອີ່ຫຍັງກໍແລ້ວແຕ່ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຕໍ່ເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນເລີຍ. ຂ້ອຍຢາກບອກວ່າສັງຄົມຝັ່ງໄທກັບຝັ່ງລາວຕ່າງກັນປານຟ້າກັບດິນ. ເປັນຫຍັງຈັ່ງເວົ້າວ່າຕ່າງກັນປານຟ້າກັບດິນ? ກໍຄືສັງຄົມຝັ່ງໄທ ບໍ່ວ່າຊິເປັນບ້ານນອກ ຫຼືວ່າໃນເມືອງ ເຮົາແຕ່ງຕົວນີ້ ແຕ່ງໄດ້ເບິດ ບໍ່ວ່າຜູ້ໃດຢາກແຕ່ງຈັ່ງໃດກໍໄດ້ ໃສ່ແວ່ນຕົງແວ່ນຕາ ທັນສະມົງສະໄໝແບບໃດ ໄດ້ເບິດທຸກຢ່າງ ບໍ່ມີຜູ້ໃດເວົ້າໃຫ້ກັນ ບໍ່ມີຜູ້ໃດເອົາເຮົາໄປເວົ້ານິນທາ ໄປຫົວຂວັນເຮົາ ຂໍແຄ່ມີເງິນໃຊ້ໃນກະເປົາ. ແຕ່ແຕກຕ່າງຈາກສັງຄົມຝັ່ງລາວເດ້ນີ້ ອັນນີ້ຂ້ອຍບໍ່ໄດ້ເໝົາລວມປະເທດລາວໂຕເອງເດີ້ ຂ້ອຍເໝົາລວມສະເພາະໝູ່ບ້ານຂອງຂ້ອຍເທົ່ານັ້ນ. ກໍຄືຍ້ອນຫຍັງ? ແຄ່ແຫຼະເຮົາໃສ່ແວ່ນຕາສີດຳ ຫຼືໃສ່ແວ່ນຕາສີຂາວຍ່າງເຂົ້າໄປໃນໝູ່ບ້ານ ເຂົາຊິເບິ່ງເຮົາຄືໂຕປະຫຼາດ ແລະກໍເອົາເຮົານີ້ໄປເວົ້າ ໄປນິນທາ ໄປຫົວຂວັນ. ຄັນເຮົາແຕ່ງໂຕທັນສະໄໝຕາມແຟຊັ່ນ ຫຼືວ່າເປັນຄົນສະອາດຊະ ເຂົາກໍວ່າເຮົາເປັນເຈົ້າສຳອາງ ເປັນຄົນຂີ້ຄ້ານຈັ່ງຊັ້ນຈັ່ງຊີ້ ເຮັດຫຍັງກໍບໍ່ເປັນດອກ ສະພາບນີ້ເຂົາວ່າ. ມັນກໍເລີຍແຕກຕ່າງກັນແຮງ ສັງຄົມຝັ່ງລາວກັບຝັ່ງໄທ. ເພາະວ່າໝູ່ບ້ານຂ້ອຍຍັງເປັນຫົວບ້ານນອກຄອກນາ ແບບຫົວໂບລານກໍບໍ່ແມ່ນ ຫົວທັນສະໄໝກໍບໍ່ແມ່ນ ກໍຄືບ້ານນອກກໍຄືນອກຄອກເລີຍອະ. ອັນນີ້ເວົ້າແບບຮ້ອຍທັງຮ້ອຍເລີຍ ເວົ້າຈາກໃຈເລີຍ ແລ້ວກໍບໍ່ໄດ້ເໝົາລວມບ້ານໃຜ ເໝົາລວມສະເພາະບ້ານຂ້ອຍເອງອັນນີ້ຮະ. ຄັນເຮົາແຕ່ງໂຕແບບແຕ່ງໂຕດູດີ ທັນສະໄໝແບບສະໄໝໃໝ່ນີ້ ຕຽມເລີຍ ຕຽມເອົາເຮົາໄປເວົ້າ ແລ້ວກໍໄປຫົວຂວັນເຮົາ ຊຸບຊິບນິນທາເຮົາ ເບິ່ງເຮົາຄືໂຕປະຫຼາດ. ທຸກຄົນວ່າແປກບໍ່? ມີຜູ້ໃດເປັນຄືບ້ານຂ້ອຍບໍ່? ນີ້ແຫຼະພີ່ນ້ອງ ໜຸ່ມລາວຄົນນີ້ເພິ່ນກໍມາເວົ້າຄວາມຮູ້ສຶກຄົນໃນໝູ່ບ້ານຂອງເພິ່ນເນາະພີ່ນ້ອງ. ເວລາແຕ່ງຕົວດີໆເຂົ້າໄປ ອີ່ຫຍັງແບບນີ້ ແຕ່ງຕົວທັນສະໄໝເຂົ້າໄປ ກະຄ່ອນຂ້າງຊິແບບເອົາເຮົາອະໄປເວົ້າຂວັນນິນທານະພີ່ນ້ອງ ໄປຊຸບຊິບ ໄປເວົ້າເຖິງໃນທິດທາງທີ່ແບບວ່າເຍາະເຍີ້ຍອີ່ຫຍັງປະມານນີ້. ເພິ່ນກໍເລີຍໃຊ້ຄຳວ່າເປັນຄົນບ້ານນອກ ບ້ານນອກຄອກເລີຍດ້ວຍຊ້ຳເນາະພີ່ນ້ອງ. ອັນນີ້ກະໃນຄວາມຮູ້ສຶກຂອງສາວຫຼ້າເດ້ ມັນກະມີທົ່ວໄປເນາະພີ່ນ້ອງເນາະ. ໃຊ້ຄຳວ່າບາງຄົນກໍແລ້ວກັນເນາະພີ່ນ້ອງ. ຄືຢ່າງບ້ານສາວຫຼ້ານີ້ໃຊ້ຄຳວ່າບ້ານນອກບໍ່ ກໍບໍ່ເຖິງຂັ້ນບ້ານນອກເດ້ພີ່ນ້ອງ ກໍບໍ່ເຖິງຂັ້ນວ່າໃນເມືອງເນາະ. ຖາມວ່າທັນສະໄໝແຫຼະ ກະຕາມຍຸກຕາມສະໄໝຫັ້ນແຫຼະພີ່ນ້ອງ. ແຕ່ກໍຍັງມີເດ້ພີ່ນ້ອງ ທີ່ຄົນແບບວ່າມອງເຮົາແບບໃນດ້ານທີ່ແບບຢາກເອົາໄປນິນທານະພີ່ນ້ອງ. ຢ່າງເຊັ່ນສາວຫຼ້ານີ້ສັງເກດດ້ວຍຕົວເຈົ້າຂອງເນາະ ເອື້ອຍສາວຫຼ້ານີ້ເພິ່ນເປັນເອື້ອຍກົກເນາະພີ່ນ້ອງ ເພິ່ນກະຄ່ອນຂ້າງຊິແຕ່ງຕົວເດ້ພີ່ນ້ອງ ເພາະເອື້ອຍສາວຫຼ້າເປັນຄົນທີ່ແບບວ່າເຈົ້າສຳອາງເນາະ ເປັນຄົນທີ່ຮັກສວຍຮັກງາມຫັ້ນນະພີ່ນ້ອງ. ເພິ່ນກໍຊິແບບແຕ່ງຕົວຕາມແຟຊັ່ນຫັ້ນແຫຼະພີ່ນ້ອງ. ເວລາເພິ່ນໄປຕະຫຼາດອີ່ຫຍັງປະມານນີ້ ກໍຊິມີຄົນມອງເດ້ພີ່ນ້ອງ ຊິມີຄົນແນມຫັ້ນນະພີ່ນ້ອງ. ແນມແບບວ່າ ແນມຕັ້ງແຕ່ເທິງຮອດລຸ່ມ ແນມຕັ້ງແຕ່ລຸ່ມຮອດເທິງຫັ້ນນະພີ່ນ້ອງ. ແບບຄົນບ້ານເຮົາຫັ້ນນະ ໃຊ້ຄຳວ່າບໍ່ມີມາລະຍາດເດ້ ໃນການແບບມອງຄົນອື່ນ ແນມຄົນອື່ນຫັ້ນນະພີ່ນ້ອງ ແນມແບບສາຍຕາຢຽດໆຫັ້ນນະພີ່ນ້ອງ. ແບບວ່າເຮົາອ່ານໃຈເຂົາຫາ ປະມານວ່າ ໂອ້ຍ ເປັນຫຍັງຄືຕ້ອງແຕ່ງຕົວແບບນີ້ ເປັນຫຍັງຄືຕ້ອງກ້າແຕ່ງຕົວແບບນີ້ຫັ້ນນະພີ່ນ້ອງ. ເຂົາເຈົ້າຊິຄິດປະມານນີ້ໃນຄວາມຄິດຂອງເຂົາເຈົ້ານະ ແຕ່ເຂົາເຈົ້າບໍ່ໄດ້ເວົ້າອອກມາເນາະ ແຕ່ມັນອອກມາທາງສາຍຕາ ທາງສີໜ້າເນາະພີ່ນ້ອງເນາະ. ມີຄືກັນພີ່ນ້ອງ ທີ່ຄວາມຄິດທີ່ເຂົາເຈົ້າແບບວ່າບໍ່ເປີດກວ້າງໃນອິດສະຫຼະພາບການແຕ່ງຕົວ ບໍ່ເປີດກວ້າງໃນດ້ານຄວາມຄິດເນາະ ເຂົາເຈົ້າຍັງແບບວ່າດັກດານຢູ່ກັບເດີມໆນະພີ່ນ້ອງ. ຄົນລະສະຕີ ສຸພາບສະຕີປະເທດລາວຕ້ອງໃສ່ຜ້າຖົງ ໃສ່ເສື້ອແບບມິດຊິດ ໃສ່ຜ້າຖົງຫຍັງປະມານນີ້ ຊິມາໃສ່ແບບວ່າເສື້ອຄືຢ່າງສາວຫຼ້າໃສ່ເສື້ອທັອບເນາະພີ່ນ້ອງເນາະ ສາວຫຼ້າໃສ່ເສື້ອທັອບແບບນີ້ ແລ້ວກາງເກງເອວສູງ ແລ້ວກໍຊິເປັນແບບວ່າລັດລູກຫັ້ນນະພີ່ນ້ອງ. ເຂົາເຈົ້າກໍຊິມອງໄປວ່າ ໂອ້ຍ ຈັ່ງແມ່ນສັດວ່າແຕ່ງຕົວບໍ່ອາຍບ້ານບໍ່ອາຍເມືອງ ຊິປະມານນີ້ນະພີ່ນ້ອງ. ແຕ່ຄົນສະໄໝນີ້ເຂົາເຈົ້າບໍ່ແຄເດ້ພີ່ນ້ອງ. ຄືຢ່າງສາວຫຼ້ານີ້ ຖາມວ່າສາວຫຼ້າແຄບໍ່? ສາວຫຼ້າບໍ່ແຄເດ້ພີ່ນ້ອງ. ໃຊ້ຄຳວ່າ ເຮົາມີຄວາມສຸກໃນການແຕ່ງຕົວຂອງເຮົາ ເຮົາມີຄວາມສຸກໃນການໃຊ້ຊີວິດ ເຮົາບໍ່ໄດ້ໄປບຽດບຽນໃຜກໍພໍເນາະ. ຄືຢ່າງເມືອງໄທ ບອກເລີຍວ່າເຂົາເຈົ້າເປີດກວ້າງໃນເລື່ອງນີ້ນະພີ່ນ້ອງ ເຂົາເຈົ້າບໍ່ມາເວົ້າກັນດອກ ເຂົາເຈົ້າບໍ່ມາແບບນິນທາກັນໃນເລື່ອງແບບນີ້ນະ. ທຸກຄົນນະພັດທະນາຕົວເອງ ທຸກຄົນນະປ່ຽນແປງຕົວເອງໄປໃນທິດທາງທີ່ດີ ເຮົາບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜນະພີ່ນ້ອງ. ສາວຫຼ້າຍັງຄິດເດ້ວ່າ ເອົ້າ ເຂົາເຈົ້າແບບຍັງມີຄວາມຄິດແບບນີ້ຢູ່ບໍ່? ຍຸກນີ້ສະໄໝນີ້ແລ້ວ ເຮົາສົມຄວນໄປຕາມຍຸກຕາມສະໄໝເນາະພີ່ນ້ອງເນາະ. ຊິໃຫ້ເຮົາໄປໃສ່ຜ້າຖົງຄືສະໄໝກ່ອນເປັນໄປບໍ່ໄດ້. ສາວຫຼ້ານີ້ບອກຕາມຕົງເດ້ ສາວຫຼ້າໃສ່ຜ້າຖົງບໍ່ເປັນພີ່ນ້ອງຈ໋າ. ຖ້າຫາກວ່າໃສ່ແບບວ່າຊຸດລາວນະໃສ່ໄດ້ ກໍຄືມີຂໍ້ເກາະໃນນີ້ ສາວຫຼ້າໃສ່ໄດ້ເນາະ. ຊິມາໃຫ້ໃສ່ຜ້າຖົງແລ້ວຍັດລົງແບບນີ້ ສາວຫຼ້າໃສ່ບໍ່ເປັນເນາະພີ່ນ້ອງ. ຖາມວ່າສາວຫຼ້າໃນເມືອງຫຼືບໍ່ ສາວຫຼ້າກໍບໍ່ໄດ້ໃນເມືອງເນາະພີ່ນ້ອງ. ອັນນີ້ກໍຕາມຄວາມຮູ້ສຶກ ກໍຄືໃຊ້ບໍ່ເປັນອີ່ຫຼີເນາະພີ່ນ້ອງ. ຖາມວ່າແຕ່ງຕົວແບບນັ້ນເຊີຍບໍ່ ກໍບໍ່ໄດ້ເຊີຍເດ້ພີ່ນ້ອງ ກໍແລ້ວແຕ່ຄວາມມັກ ຄວາມຕ້ອງການຂອງໃຜຂອງມັນຫັ້ນນະພີ່ນ້ອງ. ເຮົາແຕ່ງຕົວແບບໃດກໍໄດ້ ຂໍແຕ່ຢ່າໄປສ້າງຄວາມເດືອດຮ້ອນໃຫ້ສັງຄົມກໍພໍເນາະພີ່ນ້ອງເນາະ. ການແຕ່ງຕົວກໍເປັນສິ່ງທີ່ເຮັດໃຫ້ເຮົາມີຄວາມສຸກອີກແບບໜຶ່ງເດ້ພີ່ນ້ອງ. ຕື່ນມາເຮົາໄດ້ແຕ່ງຕົວ ຕື່ນມາເຮົາໄດ້ເຫັນເຈົ້າຂອງໃນກະຈົກ ແບບວ່າຄົນອື່ນວ່າເຮົາບໍ່ສວຍກໍບໍ່ເປັນຫຍັງ ແຕ່ເຮົາວ່າເຮົາສວຍ ເຮົາພູມໃຈໃນສິ່ງທີ່ເຮົາເປັນກໍພໍແລ້ວເນາະພີ່ນ້ອງເນາະ. ອັນນີ້ກໍຄືສັງຄົມລາວບາງພື້ນທີ່ເດີ ກໍຍັງມີຢູ່ທີ່ແບບວ່າແນວໃດ ບໍ່ມັກໃນການແຕ່ງຕົວຂອງຄົນສະໄໝໃໝ່ຫັ້ນນະພີ່ນ້ອງ. ກໍຊິປະມານນີ້ ກໍຊິມີແບບວ່າຊຸບຊິບນິນທາເປັນເລື່ອງປົກກະຕິຂອງສັງຄົມເນາະພີ່ນ້ອງເນາະ. ຢູ່ບ້ານສາວຫຼ້າກໍມີຄືກັນ ແຕ່ມີແຄ່ບາງຄົນເດີພີ່ນ້ອງ ບໍ່ໄດ້ເໝົາລວມຄືກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.